ເນາະ ມັນສູງນີ້ ເຮົາໄຂວ່ລົງໃຫ້ມັນສະເໝີກັນບາດນີ້ ວ່າມັນຊິແຊບບໍ່? ໄປເຮັດວຽກຢູ່ອັນ ຢູ່ນຳ ຄັນມີຫຍັງໃຫ້ແມ່ຊ່ວຍກະບອກເພິ່ນວ່າ. ມັນກິນເນາະ. ຈະເອົາມາໃຫ້ນີ້ບໍ່ກິນ. ອ້າວ ເຮັດແນວໃດ? ລອງຖາມເບິ່ງດູ ຄັນເຈົ້າບໍ່ກິນນີ້ ຄັນເຈົ້າບໍ່ກິນ ເຮົາຊິກິນ. ແຕ່ວ່າແຊບເນາະ ພີ້ເດ້. ທາງໂຕເພິ່ງໃຫ້ທັງນ້ອງທັງຕົວເອງ ແມ່ເຮົານະ ເຈົ້າກໍຄືຮູ້ຄືເຫັນ. ແຕ່ກ່ອນຫັ້ນນະ ກໍບໍ່ໄດ້ຢູ່ນຳລາວຫັ້ນເດ ກໍບໍ່ຮູ້ວ່າລາວໃຊ້ຊີວິດແບບໃດ ມີແຕ່ໂທຫານະ. ໂທຫາ ເປັນແນວໃດ ກິນເຂົ້າແລ້ວບໍ່ ເຮັດຫຍັງຢູ່ແຕ່ລະມື້. ສອງສາມມື້ແລ້ວໂທຫາ ລາວກໍວ່າ ເອີ ໄດ້ກິນຢູ່ ມີເຂົ້າກິນຢູ່ຊີ້ນະ ບໍ່ໄດ້ມາໃຊ້ຊີວິດກັບລາວ ກໍເລີຍວ່າບໍ່ຮູ້ວ່າລາວກິນຢູ່ແບບໃດ. ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ພໍ້ກັນຄືເກົ່າຄືເດີມພີ່ນ້ອງ ກັບຊ່ອງສາວບຸນມາບ້ານເຮົາເນາະ. ພໍ້ກັນມື້ນີ້ພີ່ນ້ອງ ກ່ອນຊິກັບບ້ານ ອັບເດດທາງເຮືອນນ້ອງເຕັ້ນກ່ອນພີ່ນ້ອງເອີຍ. ຕອນນີ້ເນາະ ທາງຊ່າງເພິ່ນກຳລັງໃສ່ໄມ້ແບບພີ່ນ້ອງ ເພິ່ນຊິເທຄານເນາະ. ຕອນນີ້ກໍໄດ້ ກໍພໍດີພີ່ນ້ອງເອີຍ ມື້ນີ້ກໍກ່ອນຊິເຂົ້າໄປອັບເດດເນາະ ທາງສາວບຸນກໍຢາກແຈ້ງທາງ FC ທາງຊ່ອງສາວບຸນມາເນາະ ເລື່ອງທາງຜູ້ໃຫຍ່ໃຈດີເນາະ ເລື່ອງໂອນເງິນພີ່ນ້ອງ ເລື່ອງເພິ່ນຝາກເງິນມາໃຫ້ເຮົາເປັນສະພານບຸນໃຫ້ນີ້ແຫຼະ. ຖ້າຜູ້ໃຫຍ່ໃຈດີທ່ານໃດເພິ່ນຢາກໃຫ້ເປັນສະພານບຸນໃຫ້ເນາະ ກ່ອນຊິຝາກເງິນມາໃຫ້ເປັນສະພານບຸນໃຫ້ ໃຫ້ທາງຜູ້ໃຫຍ່ໃຈດີໂທມາ ຫຼືວ່າທັກມາຫາສາວບຸນກ່ອນ ເພາະວ່າຕອນນີ້ເນາະ ທາງບັນຊີ ຫຼືວ່າເພິ່ນມີບັນຫາ ຫຼືວ່າໂອນເງິນ ແບບວ່າເພິ່ນມີບັນຫາຊ່ວງນີ້ວ່າຊັ້ນຊະພີ່ນ້ອງເນາະ. ສ່ວນເລື່ອງເລກບັນຊີນີ້ບໍ່ແມ່ນບັນຊີສ່ວນຕົວສາວບຸນເດີພີ່ນ້ອງເດີ ເປັນບັນຊີເຈົ້າຂອງຮ້ານ ແບບວ່າແລກປ່ຽນເງິນຕານະທຸກຄົນ. ສາວບຸນບໍ່ມີບັນຊີເປັນຂອງຕົວເອງເນາະ ເພິ່ນແຈ້ງສາວບຸນວ່າຄັນຊິຝາກເງິນເນາະ ໃຫ້ໂທມາກ່ອນເດີ ເພິ່ນວ່າແນວນີ້ພີ່ນ້ອງເອີຍ. ເພາະວ່າເຮົາບໍ່ຢາກໃຫ້ມັນເສຍເນາະ ເສຍດາຍເງິນ ເພາະວ່າທາງສາວບຸນກໍເຄີຍຖືກມາແລ້ວຫັ້ນນະ ທາງ FC ຫຼືວ່າທາງຜູ້ໃຫຍ່ເພິ່ນຝາກເງິນມາ ແລ້ວກໍຍັງດີທີ່ວ່າເພິ່ນຝາກມາບໍ່ຫຼາຍປານໃດພີ່ນ້ອງເນາະ. ຕອນນັ້ນກໍ 4000 ທາງແມ່ຮັກສາວບຸນຝາກມາກໍເອົາບໍ່ໄດ້ ມີແຕ່ກໍມີ FC ທາງຝັ່ງໄທເພິ່ນຝາກມາ ຕອນນັ້ນກໍ 1000 ເຮົາໄປເອົາກໍບໍ່ໄດ້ ເພາະວ່າທາງຜູ້ໃຫຍ່ເພິ່ນບໍ່ໄດ້ຖາມກ່ອນ ແລະທາງບັນຊີເຂົາເຈົ້າ ແລ້ວເຂົາບໍ່ໃຫ້ ເຂົາໄປເອົາເງິນບໍ່ໄດ້ຊີ້ນະ ມັນມີບັນຫາເນາະ. ບັດນີ້ຄັນວ່າເພິ່ນຊິຝາກເງິນມາໃຫ້ເປັນສະພານບຸນໃຫ້ຈັ່ງຊີ້ ໃຫ້ຊິໂອນເງິນມານະ ໃຫ້ຖາມກ່ອນເດີພີ່ນ້ອງເດີເນາະ. ຂອບຄຸນຫຼາຍໆ ອັນນີ້ກໍແຈ້ງສ່ຳນີ້ແຫຼະພີ່ນ້ອງ ເລື່ອງໂອນເງິນໂອນຄຳເນາະ. ເລກບັນຊີໂຕເກົ່າທີ່ເຄີຍໂອນນະ ມັນບໍ່ໄດ້ເນາະ. ຄັນວ່າຊິໂອນມາກໍໃຫ້ຖາມສາກ່ອນ ເພາະວ່າຊິໜ້ອຍຫຼືຫຼາຍກໍມັນມີຄ່ານະພີ່ນ້ອງເນາະ ສີ່ ຊາວ ຫ້າສິບ ຫຼືວ່າ 100 200 ຊິໂອນມາ ເຮົາເອົາບໍ່ໄດ້ ເຮົາກໍເສຍດາຍເດ້ພີ່ນ້ອງ ເພື່ອຊິໄດ້ເງິນ 100 200 ບໍ່ແມ່ນຊິຂອງງ່າຍເນາະ. ເອົ້າ ພີ່ນ້ອງ ດຽວຊິເຂົ້າໄປອັບເດດທາງເຮືອນນ້ອງເຕັ້ນ ເປັບຊີ ນ້ຳກ້ອນ ມາສູ່ຊ່າງເພິ່ນກິນພີ່ນ້ອງເອີຍ. ອາກາດມັນຮ້ອນແຮງ ເປັບຊີນີ້ກໍຂວດ 20000 ສອງຂວດກໍ 40 ນ້ຳກ້ອນຄື 40000 ເພາະວ່າໃຫ້ທາງນ້ອງຕອຍໄປຊື້ ພີ່ນ້ອງເອີຍເນາະ ໃຫ້ທາງນ້ອງຕອຍເພິ່ນໄປຊື້ ພໍໄດ້ອັນ ເຕັ້ນເອີຍ ເຮີ ວ່າຊັ້ນ ເຮີ ວ່າຊັ້ນເດ້ ສຽງຂານຜູ້ສາວພີ່ນ້ອງເອີຍ. ລາວແບບບໍ່ໄດ້ ແບບວ່າບໍ່ໄດ້ປາກຫວານນະ ເຕັ້ນ ເຮີ ວ່າຊັ້ນ ຢູ່ໃສ? ສຽງຫົວແລ້ວບັດນີ້ ປ້າດ ອາກາດມັນຮ້ອນນະພີ່ ເຮັດຫຍັງນັ້ນ? ໃສ່ກະຕິກເດ້ ຫົວຫຍັງ? ເອີ້ນວ່າເຕັ້ນ ເຮີ ເຮົາເອົານ້ຳຕາຊ້າງ ເຮົາລືມ ວ່າ ນ້ຳອອກ ຢູ່ນີ້ນະ ພີ່ເອົາມາ ພີ່ມາຖອກນ້ຳໃສ່ພີ່ລະ ໄປລ້າງກ່ອນ ໄປລ້າງກ່ອນ. ຮະ? ລ້າງ ອ່ະ ລ້າງກໍລ້າງພີ່ນ້ອງເອີຍ. ຕອນນີ້ພີ່ນ້ອງເນາະ ທາງຊ່າງເພິ່ນກຳລັງມັດເຫຼັກ ຫຼັງຈາກມັດເຫຼັກແລ້ວເພິ່ນກໍຊິເທຄານ ແລະ ມັດເຫຼັກແລ້ວເພິ່ນກໍຊິໃສ່ໄມ້ແບບພີ່ນ້ອງ ເພິ່ນຊິໃສ່ໄມ້ແບບສາກ່ອນ. ເພິ່ນຊິໃສ່ໄມ້ແບບໄວ້ ເພາະວ່າໃສ່ໄມ້ແບບໄວ້ ມື້ນີ້ບໍ່ແລ້ວກໍອາດຊິເປັນມື້ອື່ນຫັ້ນນະ ຕາມທີ່ເບິ່ງເພິ່ນນີ້ເນາະ. ເພິ່ນຊິມັດໃຫ້ມັນອ້ອມເບິດກ່ອນພີ່ນ້ອງເອີຍ. ປ້າໂທ້ພີ່ນ້ອງ ຊີ້ແຫຼະອາກາດບ້ານເຮົາ ຍາມຮ້ອນກໍຮ້ອນ ແບບໜາວກໍໜາວ ແບບອີ່ຫຼີຫັ້ນນະ ແບບວ່າມັນບໍ່ ຈັກຊິວ່າຈັ່ງໃດ ອອກໄປບໍ່ໄດ້ເລີຍພີ່ນ້ອງ. ນີ້ໄປລ້າງກະຕິກ ຖູຂາດແລ້ວເນາະ ໂອ້ຍນະ ລອງໃສ່ນ້ຳຫຼາຍໂພດ ຖອກລົງໝົດນັ້ນແຫຼະ ຈົ່ງໄວ້ຫຍັງ? ເຂົາຈະກິນນ້ຳອັນນີ້ ເອີ ຈະກິນເອົາໃນນີ້ບໍ່ໄດ້ຫວາ? ເອີ ເອົາ ພໍໆ ຄັນຈະກິນນ້ຳນີ້ກໍໄດ້ ນີ້ເດີ ຊ່າງເອີຍ ນ້ຳເປັບຊີຢູ່ພີ້ເດີ. ຊື້ມາສູ່ຊ່າງເພິ່ນກິນພີ່ນ້ອງ ມັນຮ້ອນແຮງ. ເອົາມ້ຽນເຈົ້າກໍໄດ້ ອັນນີ້ເອົາຫອຍມ້ຽນນີ້ເດີ. ເພິ່ນກິນພີ່ນ້ອງ ເພິ່ນເຮັດວຽກເມື່ອຍເນາະ ເຮົາກໍບໍ່ໄດ້ຄ່ອຍເຂົ້າມາຄູ່ມື້ ທາງສະບຸນກໍໄດ້ ເຂົ້າມາຄູ່ມື້ມັນກໍໄກແຮງ ທາງບ້ານໜອງເຕັ້ນ. ວານນີ້ກໍບໍ່ໄດ້ມາ ຕິດລົດບໍ່ໄດ້ວານນີ້ ນ້ຳມັນເບິດ ນ້ຳມັນເບິດ ຄືຮູ້ວ່ານ້ຳມັນເບິດ ບອກຊື່ໆ ໝໍ້ໄຟຕາຍວານນີ້ ໝໍ້ໄຟຕາຍກໍເລີຍບໍ່ໄດ້ມາ ຊື້ໄຟໃໝ່ອີກ ຊື້ໄຟໃໝ່ 2500 ເຖິງ 1500 ບາດ 500 ບາດ ແມ່ນ 1500 1500 ບາດເດ້ 2500 ບາດ. ໃຊ້ຈອກເດ້ນີ້ ເອົ້າ ເຈົ້າຢາກກໍກິນ ໄວ້ຊ່າງເພິ່ນກິນນະ ອັນນີ້ຊອກລາວ ເຮົາໄປລ້າງໃຫ້ກ່ອນ ຂີ້ດິນ ຕອນນີ້ກໍເພິ່ນກຳລັງພີ່ນ້ອງ ກຳລັງລຸຍມັດເຫຼັກ ຕອນນີ້ກໍໄດ້ ຕ້ອຍ ມາ ຫຍັບມາພີ້ ຫຍັບມາພີ້. ຂວດເທົ່າໃດນ້ຳເປັບຊີນີ້? ຂວດ 20 ຂວດ 20 ພັນ. ໂດຍ ນ້ຳກ້ອນນີ້ມັນມີໂຮງງານບໍ່? ໂດຍ ເອີ ເພິ່ນ ອັນນີ້ນະ 10 ພັນບໍ່ນີ້? ໂດຍ ໂອ້ ຢູ່ໃນບ້ານນີ້ໂຮງງານນ້ຳກ້ອນ. ໂດຍ ໂອ້ ຖືວ່າພັດ ເພິ່ນຫາກະເປີດ. ອຸ້ຍ ຊ່າງຕາຂ້ອຍເຮັດໄດ້ ເປັນຈັ່ງໃດບໍ່ຖືເກີບ ບໍ່ມີເກີບບໍ່? ຮະ ເກີບໄປໃສ? ເກີບຫາດລະ ເກີບຫາດ. ໂອ້ ຊ່າງເປັນເກີບກະຫາດ ບັດນີ້ໄປດຸໂພດ ເກີບແລ້ວຫາດ. ແມ່ບຸນຖາມຕົງ ຈະອາບນ້ຳຢູ່ບໍ່ນີ້? ຮະ ອາບ ຈັກມື້ອາບເທື່ອໜຶ່ງ? ຮະ ຕ້ອງອາບທຸກມື້ເດ້ ບໍ່ຂີ້ໄຄນຳຄໍນີ້. ມາມື້ໜ້ານີ້ຄໍຂາວເດີ ມາມື້ໜ້ານີ້ໃຫ້ອາບນ້ຳຫົກຂີ້ໄຄເດີ ເຂົ້າໃຈບໍ່? ແມ່ບຸນ ບອກທຸກມື້ແຕ່ບໍ່ອາບ. ເອີ ມາມື້ໜ້ານີ້ໃຫ້ ບໍ່ໃຫ້ໄປ ມື້ໜ້າແມ່ບຸນມາໄດ້ໃຫ້ເຫັນຄໍຂາວ. ເຮົາວ່າໃຫ້ອາບໃຫ້ມັນສະອາດ. ຜູ້ສາວບໍ່ມັກເດ້ ຜູ້ບ່າວມີຂີ້ໄຄ ເຂົາເໝັນກຸຍເນາະ ແມ່ນຊະວະ? ແມ່ນ. ເຈົ້າມັກບໍ່ຜູ້ບ່າວບໍ່ອາບນ້ຳ? ບໍ່. ນັ້ນ ແລ່ນໜີເລີຍ. ຜູ້ຖືກ້ອງຮ້ອນແດດໄດ້ບາດນີ້. ໄປຢູ່ມຸມນັ້ນໄປລະ ໄປ ຢາກກໍກິນແລ້ວແມ. ເບິ່ງໄດ້ ຢ້ານແມງວັນໄຂ່ໃສ່ນີ້. ເອົາໄປຫ້ອຍໄວ້ໄປ ໄວ້ຊື້ເຂົ້າປຸ້ນມາສອງຊຸດ ພີ່ນ້ອງເອີຍ ໃຫ້ທາງນ້ອງເພິ່ນນັ້ນໄວ້ກິນ. ແມ່ບຸນກໍໄດ້ກຳກໍມີແຮງດອກ ນ້ຳກ້ອນກໍໄດ້ ມັນຮ້ອນຄັກ ພີ່ນ້ອງເອີຍ. ຊ່າງເພິ່ນກໍຢາກກໍລົງມາກິນເດ້ ຊ່າງເດີ. ຄັນຊິໄປເສີບໃຫ້ເພິ່ນ ພັດຢ້ານເພິ່ນມືບໍ່ວ່າງ ຫຼືວ່າໃຫ້ເສີບບໍ່? ຫາ ຊິໄປກິນເອງລະວ່າ. ມື້ວານນີ້ກໍບໍ່ໄດ້ມາ. ມັດແລ້ວລະບໍ່ທາງຜູ້? ມັດແລ້ວລະຊິໃສ່ໄມ້ແບບບາດນີ້. ໃສ່ໄມ້ແບບພ້ອມກັນເລີຍເພິ່ນວ່າ. ໃສ່ໄມ້ແບບພ້ອມກັນ ໄດ້ເທເອົາເທື່ອລະຮອກລອກເທື່ອລະໃດເພິ່ນວ່າ. ນີ້ກໍມັດແລ້ວນີ້. ອາກາດຮ້ອນພີ່ນ້ອງເອີຍ ມື້ນີ້ກໍໄດ້ ຮ້ອນຫຼາຍກໍຢາກພົ່ນຢາກຮາກເດ້ເນາະ. ເອີ ກິນນ້ຳຫຼາຍແລ້ວມັນຜະອືດຜະອົມເດ້ພີ່ນ້ອງເອີຍ ບາດນີ້ ອາກາດມັນຮ້ອນ ມັນບໍ່ຄືອາກາດເຢັນເດ້. ນີ້ເຄື່ອງລາວ ລາວຕັດເຫຼັກຕັດຫຍັງພີ່ນ້ອງ. ເອີ ມາທາງນີ້ຄືຊິເຢັນໆແດ່. ບລັອກເພິ່ນນີ້ ບລັອກນີ້ພໍຢູ່ບໍ່ນີ້? ເອີ ຢ້ານວ່າ ເບິ່ງດູ ຍັງຫຼາຍເຕີບບໍ່? ຍັງປະມານຈັກຮ້ອຍ ເພາະວ່າເຮົາເອົາບລັອກມາອີກ 800 ເນາະພີ່ນ້ອງເນາະ. ສັ່ງມື້ມາກໍ່ທຳອິດນັ້ນ ເອົາບລັອກມາ 300 ເອົາມາຊຸດກໍ່ນີ້ 800 ເພາະວ່າຢ້ານບໍ່ພໍ. ທີແລກກໍວ່າຊິເອົາມາ 600 ແລ້ວພໍດີທາງເອື້ອຍເພິ່ນວ່າ ເອົາໄປ 800 ໂລດ ເພິ່ນວ່າມັນບໍ່ພໍແລ້ວ ມັນຊິເອົາມາຍາກ ເພິ່ນວ່າຫັ້ນນະ. ເຮົາກໍເລີຍເອົາມາ 800 ພີ່ນ້ອງເອີຍ. ເຮົາເອົາມາ 800. ນ້ຳກ້ອນນີ້ນະ ນ້ຳກ້ອນໃສ່ ໃສ່ກໍມັນຈັ່ງຊິເຊົາ ມັນຈັ່ງເຢັນເນາະ. ເອີຍ ນີ້ຍັງເຂ່ຍບໍ່ເປັນໄດ໋ ເບິ່ງແມ່ບຸນຊິບອກ ແມ່ບຸນບອກບໍ່ໄດ້ວ່າໃຫ້ເຈົ້າຂວັດແນວນີ້ລະ. ເບິ່ງ ຈະໄປຂວັດແນວນີ້ບໍ່ໄດ້ ແມ່ ຫື ເອົາອອກມານອກເດ້. ບໍ່ເປັນຫຍັງ ນີ້ແມ່ບຸນບອກວ່າໃຫ້ມັນສະເໝີກັນ ເຈົ້າເຂົ້າໃຈບໍ່? ແບບວ່າບໍ່ໃຫ້ສູງ ບໍ່ໃຫ້ຕ່ຳ ໃຫ້ຕີນມັນ ເວລາເຮົາແນມ ໃຫ້ມັນພຽງກັນຄືຂອງເພິ່ນນີ້ ເຫັນບໍ່? ໃຫ້ເຮົາໄປ ເຂົ້າໃຈແລ້ວ. ສົມມຸດ ເຂົ້າໃຈ ບໍ່ເຂົ້າໃຈ ພາສາຜູ້ໄທກັບຜູ້ລາວບໍ່ເຂົ້າໃຈກັນ ເພິ່ນວ່າ ໃຫ້ມັນສະເໝີກັນ ເຫັນບໍ່? ສົມມຸດວ່າມັນໂນນສູງຊີ້ ເຮົາເຂ່ຍໃຫ້ມັນສະເໝີກັນ ຕີນເຮືອນເຮົາ ເຈົ້າຂວັດອອກມາແລ້ວໄປຂີ້ຄ້ານຖົມອີກໄດ໋ ຊີ້ ໃຫ້ມັນສະເໝີກັນ ເຮົາກໍຢຽບລົງ. ອັນນີ້ກໍໄວ້ໝ່ອງນີ້ກະເພິ່ນນັ້ນ ເຮົາເຂ່ຍໃສ່ ເຫັນບໍ່? ເຮືອນງາມກໍເຮືອນເຈົ້າຫັ້ນແຫຼ້ວ ເຫັນບໍ່ນີ້? ສົມມຸດວ່າບ່ອນນີ້ເນາະ ມັນສູງນີ້ ເຮົາໄຂວ້ລົງໃຫ້ມັນສະເໝີກັນບາດນີ້. ເຂົ້າໃຈແລ້ວບໍ່ບາດນີ້? ເຂົ້າໃຈແລ້ວ ເຂົ້າໃຈແລ້ວ. ຕອນນີ້ບຸນເວົ້າ ເຈົ້າເຂົ້າໃຈແນວໃດຊະ? ຫຶ? ເຂົ້າໃຈ ເຈົ້າເຂົ້າໃຈແລ້ວໃດ? ມັນສະເໝີກັນ ຢູ່ທາງນອກທາງໃນ. ມັນບໍ່ສະເໝີແລ້ວ ເຮືອນຕ່ຳ. ແມ່ໝາຍເຖິງວ່າ ໃຫ້ຕີນຂີ້ດິນ. ເຂົ້າໃຈແລ້ວບັດນີ້ນະ. ເຂົ້າໃຈແລ້ວ. ໂດຍ. ແນ່ໃຈວ່າເຂົ້າໃຈ? ໂດຍ. ເຂົ້າໃຈ. ນີ້ແຫຼະ ນີ້ຄືວ່າ ກິນແນ່ນ້ຳເປັບຊີ. ຍັງ. ຄືບໍ່ກິນ? ໃຫ້ຊ້າງກິນ. ອ້າວ ເຈົ້າກໍກິນໄດ້ຄືກັນ. ເບິ່ງແນ່ ລາວບໍ່ກ້າກິນໃຫ້ຊ້າງ ລາວເຕັ້ນ ລາວບໍ່ໄດ້ເປັນຊ້າງ ລາວບໍ່ກ້າກິນ. ບໍ່ໄດ້ເປັນຊ້າງ ລາວບໍ່ກ້າກິນບໍ? ໃຫ້ລາວກິນກ່ອນເດ້ ລາວເຮັດວຽກ. ລາວກິນກ່ອນ ຢາກໃຫ້ລາວກິນກ່ອນ ກໍເອົາໄປເສີບລາວແຫຼະ. ໃຫ້ເຮົາເສີບໃຫ້ບໍ່? ເກັບອອກແຕ່ມື້ໃໝ່ນີ້ແຫຼະ. ໄວ້ດັງໄຟ. ລາວເປັນຊ້າງເນາະ ລາວເຮັດວຽກເມື່ອຍນະ. ເຮົາບໍ່ໄດ້ເຮັດແລ້ວ ບໍ່ໄດ້ບໍ່ກິນ. ກິນແຕ່ໃຫ້ເພິ່ນກິນກ່ອນ. ໂດຍ. ໃຫ້ເພິ່ນກິນກ່ອນແລ້ວ. ເບິ່ງແນ່ ເປັບຊີກໍບໍ່ກ້າກິນກ່ອນຊ້າງ. ໄປເຮັດວຽກຢູ່ນຳແມ່ຮັກຢູ່ວຽງເດ້ ລາວວ່າໃຫ້ຜູ້ໃຫຍ່ກິນກ່ອນ. ເພິ່ນວ່ານັ້ນບໍ່? ໂດຍ. ເດັກນ້ອຍຄ່ອຍກິນນຳຫຼັງ. ໂດຍ. ຜູ້ໃຫຍ່ກິນບໍ່ເບິດ ເດັກນ້ອຍຄ່ອຍກິນ. ໂດຍ. ລາວວ່າໃຫ້ຜູ້ໃຫຍ່ກິນກ່ອນ ກິນຫຍັງກໍຢ່າ ແຕ່ວ່າໃຫ້ເພິ່ນກິນແລ້ວຈັ່ງກິນຫັ້ນນະ. ເຮົາກໍເລີຍປະໃຫ້ເພິ່ນກິນກ່ອນ. ເຮົາຈັ່ງກິນຕາມຫຼັງ. ກໍດີຄືກັນແຫຼະ ເຈົ້າຮູ້ຈັກແນ່ນະ. ແມ່ຮັກເພິ່ນບອກ. ຊຸມື້ນີ້ຕິດຕໍ່ຫາເພິ່ນຢູ່ບໍ່ລະ? ຕິດຕໍ່ ເພິ່ນໂທມາຢູ່ ເພິ່ນວ່າເຮັດວຽກຢູ່ເຮືອນຫັ້ນແລ້ວລະບໍ່ ລາວວ່າ. ເວົ້າຫຍັງ? ແມ່ຮັກ. ແມ່ຮັກລາວ ລາວວ່າລາວຮັກຄືລູກນີ້ແຫຼະ ລາວວ່ານີ້. ກໍໄດ້ເອີ້ນເພິ່ນແມ່. ໂດຍ. ເຮັດວຽກນຳລາວເດ້. ໃຜເຮັດບໍ່ໄດ້ຄືເຮົານະ ລາວເລີຍຮັກແບບຄືລູກ. ມີຫຍັງລາວກໍໃຫ້ກິນ. ໂອ້ ເພິ່ນເຫັນບໍ່ຄລິບແມ່ບຸນມາຊ່ວຍນີ້? ເຫັນ. ເພິ່ນໄດ້ເບິ່ງບໍ່? ເຫັນ. ເພິ່ນເວົ້ານະ ຄັນມີຫຍັງໃຫ້ແມ່ຊ່ວຍກະບອກ ເພິ່ນວ່າ. ແລ້ວເຈົ້າວ່າແນວໃດບາດນີ້? ກໍວ່າໂດຍ. ຄືບໍ່ບອກເພິ່ນແຫຼະ? ຕອນນີ້ກໍຍັງຂາດຢູ່ຫຼາຍຢ່າງຢູ່ໄດ໋ ແຮ່ກໍຍັງບໍ່ມີຕອນນີ້ ຫີນກໍຍັງບໍ່ມີ ຄັນຢາກຊ່ວຍນ້ອງເຕັ້ນເນາະ ເຕັ້ນເນາະ. ໂດຍ. ຫີນກໍຍັງບໍ່ມີເດີຄຸນແມ່ເດີ. ຕອນນີ້ນະບໍ່ມີຫີນຊິເທພື້ນ ຫີນນະກະຊິບໍ່ເອົາຮອດລົດໃຫຍ່ດອກ ລົດໃຫຍ່ 2.5 ລ້ານ. ໂອ້ ເພິ່ນວ່າຄັນມີຫຍັງໃຫ້ຊ່ວຍແລ້ວບອກ. ໂດຍ ລາວກໍເວົ້າໄປຕາມນັ້ນແຫຼະເນາະ ຜູ້ໃຫຍ່ເພິ່ນເດ້. ຂາດເຫຼືອຫຍັງວ່າຊັ້ນຊະ. ໂດຍ. ຕອນນີ້ກໍຂາດຫຼາຍຢ່າງຢູ່ພີ່ນ້ອງເອີຍ. ຄືເຮົາເຫັນນີ້ແຫຼະ ແຕ່ວ່າປູນນີ້ອາດຊິພໍຢູ່ ຄັນບໍ່ມີກໍຄືແບບຫີນຕອນນີ້ເນາະ ຕ້ອງການ ຊາຍນີ້ກໍຊິບໍ່ພໍ ຊາຍນີ້ ນີ້ພີ່ນ້ອງ ຊາຍນີ້ ເພາະວ່າອັນນີ້ນີ້ຄືເພິ່ນຊິໂບກນີ້ ບັດນີ້ເນາະ ຈະພໍບໍ່ໂບກນີ້? ໂບກນີ້ຊິພໍ ແຕ່ເທພື້ນນີ້ບໍ່ພໍເນາະ. ຈັ່ງຊີ້ແຫຼະ ແລ້ວກະເຈົ້າຢູ່ຊື່ໆເນາະ ຕອນເຊົ້າຕອນນີ້ເຈົ້າກໍມາຕຳປົກໆ ໃຫ້ເຮືອນເຮົາມັນແຈ້ງວ່າຊັ້ນຊະ. ແມ່ນແລ້ວຫວາ ໃຫ້ຊ່າງລາວມາເຄຍໃຫ້ ລາວບໍ່ໄດ້ມາເດ້. ຢາກໄດ້ເຮືອນພຽງກໍ ໂອ້ຍ ມັນແນວໃດມັນຊິກ້ຽງເຮືອນເຈົ້າຂອງ. ມາເບິ່ງບ່ອນນີ້ຄືນູນແທ້ ເຄຍລົງ ບ່ອນນີ້ຄືໂກນແທ້ ເຄຍໃສ່. ເຫັນແລ້ວຫວາ ນີ້ໃຫ້ຄວັດອອກ ຄວັດອອກປານໜູຄວັດຮູ. ທັງມັນແດດ ເຮົາກໍບໍ່ຟ້າວເຮັດ ມາເຮັດທັງມັນຮົ່ມພີ້. ນີ້ບ່ອນນີ້ຍັງ ບ່ອນນີ້ ຈັ່ງຊີ້ແຫຼະນີ້ ບ່ອນໃດຊ່າງເພິ່ນເຮັດວຽກ ຄືທາງໃນເຮົາກໍບໍ່ຟ້າວໄປໃກ້ເພິ່ນ. ຫີນນີ້ ຫ້ອງໜຶ່ງນີ້ປະມານຈັກລໍ້ຫີນນີ້? ສາມລໍ້ກໍ ຫື? ສາມ ເກົ້າລໍ້ ຫ້ອງລະເກົ້າລໍ້. ຫ້ອງໜຶ່ງເກົ້າສາມລໍ້. ໂອ້ ບັດນີ້ຫ້ອງໜຶ່ງເກົ້າລໍ້ເນາະ ຄັນຫ້ອງລະ ໂອ້ ຫ້ອງລະເກົ້າລໍ້ ສອບໜຶ່ງ ປູນສອບໜຶ່ງນີ້ ຫີນສາມລໍ້ ຊາຍເດ້ ຊາຍສອງ ຫີນສາມ ຕໍ່ປູນສອບໜຶ່ງ ຄັນວ່າຫ້ອງໜຶ່ງກໍຄືເກົ້າລໍ້. ເຄຍໃສ່ລະ ເຄ ໂອ້ ຕົກຢູ່ 27 ລໍ້ ລົດນ້ອຍນີ້ພໍບໍ່? ສາມເປົາ ສາມເປົາ ປະມານກໍເກົ້າລໍ້ ສາມສາມເກົ້າ. ເກົ້າສີ່ກໍ 36 ເກົ້າສີ່ກໍ 36 ລໍ້. ຢ່າໄປມ້າງຮ້ານຊ່າງໃດ. ຕົກຢູ່ຫ້ອງລະເກົ້າລໍ້ ສີ່ເກົ້າກໍ 36 ລໍ້. ຕົກຢູ່ນຳນີ້ນີ້ ເພິ່ນເທພື້ນນີ້ກໍຊິເຫຼືອຢູ່ປະມານຈັກລໍ້? ຄັນລົດໃຫຍ່ເພິ່ນກະ ຄັນລົດໃຫຍ່ກະຊິສ່ຳກອງຊາຍຫັ້ນແຫຼະເນາະ. ຄັນວ່າເຮົາເອົາຫວ່າງ 2 ລ້ານນີ້ກະຊິພໍບໍ່ຈັກເນາະ ເພາະວ່າຄັນ 2 ລ້ານຫ້ານະຄື ແມ່ນ ຊິສ່ຳນີ້ແຫຼະ ຄັນວ່າ ຄັນມັນບໍ່ພໍຊິໄປຂຸດເອົາຢູ່ໃສເນາະເຕັ້ນ? ຂຸດຢູ່ຫ້ວຍ. ຂຸດຢູ່ຫ້ວຍກໍຂີ້ດິນຊະ ຂີ້ດິນບໍ່ຄືກັນເດ້ບາດນີ້. ແມ່ນແຫຼະ ດິນຊາຍບໍ່ຄືກັນ. ດິນບໍ່ຄືກັນບາດ ຂີ້ດິນແຮ່ໄຄລະບໍ່? ຈັ່ງຊັ້ນລະ ບໍ່ເຖິງຊ້ຳ ບໍ່ມີໂຕຍາວບໍ່? ມັນມີຂອງມັນຢູ່ໃດ. ຮະ? ບໍ່ແລະ ໄມ້ແປ້ນໂຕມັນຍາວຫັ້ນໃດ ຊິມີຢູ່ລະຫວາ? ຫາ ມັນມີແຜ່ນຍາວຢູ່. ເຖິງຕົວະ ນີ້ພໍດີຕົວະ. ຫ້ອງນັ້ນບໍ່? ໄປເບິ່ງ ມັນມີ ໂຕເຮົາເຊີແມ່ນແທ້ນີ້ ມັນມີແປ້ນຍາວຢູ່ເດ້. ມັນມີດອກ ແຕ່ເຂົາເຈົ້າເທຄານແຕ່ກີ້ພຸ້ນ. ບໍ່ ຕົວເທິງພຸ້ນ ຕົວນີ້ ຕົວນີ້. ເບິ່ງ ເອີ ຄັກເດ້ ບັດນີ້ ເຫັນບໍ່ ມັນກະເບິ່ງເລີ່ມງາມແລ້ວເດ້ບາດນີ້. ທາງຂ້າງພຸ້ນກໍຄືເຫັນຢູ່ແປ້ນຍາວ. ຕັດເອົາແຫຼະ. ຫຍັງເຮັດຫຍັງເຮີຍໝໍນະ? ຂວັດໜໍ່ໄມ້ ໜໍ່ໄມ້ເດ້ ໜໍ່ໄມ້ບົງບໍ່ເຕັດ. ໜໍ່ໄມ້ໂຕເຂົາເຈົ້າດຸດອັນເດ້. ເອີ ເຈົ້າວ່າມີຍອດມັນບໍ່ຈັກຫາ? ມີໂຕ ມັນບໍ່ໃຫຍ່ນະ. ຝົນຕົກແຮງນີ້ໜໍ່ໄມ້ຊ່ວງຊິອອກແທ້. ເຂົາຈູດປາດ. ຮະ? ໜໍ່ໄມ້ບົງ. ມັນມີກໍຢູ່ນີ້ເດ້ສອງກໍ ກໍຢູ່ນີ້ ກໍຢູ່ນັ້ນ ບໍ່ໂປ່ງເລີຍ ຕາຍເລີຍຕົວະ. ກໍດີແລ້ວ. ຈູດແລ້ວບໍ່ ທີ່ວ່າດຸດໄປໄວ້ກີ້ນະ? ຍັງບໍ່ຮູ້. ຈັບອອກ ບໍ່ໃຫ້ມັນປົ່ງກໍຢ່າ. ບາດແລ້ວກໍເຮັດຮົ້ວຢູ່ນີ້ອີກ. ໂຕນີ້ຍັງຊິຂົນໄປຂ້າງໆຫັ້ນ ແມ່ບອກໃຫ້ເຮົາຂົນ ຢ້ານມັນເປັນໂພນຢູ່ນີ້. ນີ້ເດ້ ບ່ອນນີ້ ບ່ອນໃດມັນໂກນນະ ໃຫ້ໃສ່ໄດ້ ແລ້ວກໍຈົ່ງໄວ້ນຳ ໄວ້ໃສ່ຂຸມທາງຕໍ່ໜ້າຄັນໄດພຸ້ນ. ຈັ່ງຊີ້ແຫຼະ ໄອ້ບ່ອນຂຸມພຸ້ນແຫຼະ ເລາະເບິ່ງ. ຢູ່ໄດ້ແປ້ນແຜ່ນນີ້ບໍ່ຍາວບໍ່ພີ່? ເມື່ອຍບໍ່? ຫຶ? ເມື່ອຍບໍ່ລະ? ເມື່ອຍ. ເມື່ອຍກະເຊົາ. ເມື່ອຍກະພັກ. ເມື່ອຍກະພັກ. ເດ້ ໂຕນີ້ຍາວ. ນັ້ນແຫຼະວ່າ ມັນຈະກົດ ມັນດຳນະ. ເກັບນ້ຳກ້ອນໃສ່ ມັນດຳກະລ້າງແຫຼະເນາະ. ອັນນີ້ຍັງບໍ່ເປື້ອນຕິ? ຍັງວ່າຊິເປື້ອນ. ເສີບໃຫ້ຊ່າງ ວ່າຄັນຊ່າງບໍ່ກິນ ເພິ່ນບໍ່ກ້າກິນເດ້ ເພິ່ນກິນແລ້ວບັດນີ້. ກ້າກິນເລີຍ. ຍັງຜູ້ນັ້ນແລ້ວບັດນີ້ ຜູ້ນັ້ນບໍ່ທັນໄດ້ກິນ ໄປໃຫ້ລາວ ເຕັ້ນນະ. ບໍ່ເອົານະ. ເອົາ ລາວບອກຢູ່ ຍິນມາ ຍິນມາ ລາວວ່າ ບໍ່ເອົາເຈົ້າກໍໃຫ້ ຊ່າງບໍ່ກິນເນາະ. ຊ່າງເອົາມາໃຫ້ນີ້ບໍ່ກິນ. ອ້າວ ເຮັດແນວໃດ? ລອງຖາມເບິ່ງດູ ຄັນເຈົ້າບໍ່ກິນນີ້ ຄັນເຈົ້າບໍ່ກິນ ເຮົາຊິກິນ. ຊັ້ນວ່າຊ່າງນີ້ເນາະ ພີ່ເດ້. ຖາມເບິ່ງ ເອົາມາໃຫ້ເຈົ້າກິນບໍ່? ອັນເດ້ ເພິ່ນວ່າຄັນບໍ່ກິນແລ້ວເຮົາຊິກິນໄດ້ບໍ່? ເພິ່ນຈະກິນແລ້ວເນາະ ເອົາມາໃຫ້ແລ້ວ. ເຮັດແທ້ເຮັດວ່າຈະບໍ່ກິນຮອດນ້ຳເບິ່ງແມ່ຊ່າງ. ເອົາມາເສີບຫັ້ນແຫຼະ ເພິ່ນຢາກໃຫ້ເຮືອນເຈົ້າແລ້ວເດ້ຊະ. ເລີຍວ່າໂຕນັ້ນ ໂຕຕໍ່ ເພິ່ນຢາກໃຫ້ເຮືອນເຈົ້າແລ້ວ. ອັນນີ້ນະແມ່ເຮົາເອົາມາໃຫ້ ແມ່ຊື້ໃຫ້ນະ. ປະໄວ້ຄຸ ໄປສາ ມາສູ່ເພິ່ນກິນ. ຊັ້ນນະບໍ່? ເຮົາບໍ່ໄດ້ ເພິ່ນຮອດເວລາເພິ່ນ ເພິ່ນກໍເມືອກິນເຂົ້າເອງເພິ່ນ ພີ່ນ້ອງເອີຍ. ເຮົາບໍ່ໄດ້ລ້ຽງເຂົ້າລ້ຽງນ້ຳເພິ່ນດອກ ເຮົາບໍ່ມີແນວກິນໃຫ້ເພິ່ນ. ເຕັ້ນວ່າຊິໄປກ້ານຂຽດໄດ້ແລ້ວບໍ່? ໄດ້ໄປຢູ່ບໍ່? ມັນຮ້ອນເນາະ ຊ່າງເນາະ. ໃຫ້ເພິ່ນເຮັດກ່ອນ ພີ່ນ້ອງ ເທຄານແລ້ວກ່ອນ. ຕອນນີ້ຍັງໄປໃກ້ບໍ່ໄດ້ດອກ ເຮົາໄດ້ມາເບິ່ງເລັກໆນ້ອຍໆເນາະ. ກິນແລ້ວບໍ່ບາດນີ້? ຮະ? ຊ່າງກິນລະ ກິນແລ້ວ ກິນແລ້ວມາຢືນຢູ່ຮົ່ມພີ້ບາດນີ້. ແຊບຢູ່ບໍ່ບາດນີ້? ຍັງແຕ່ແມ່ບຸນແລ້ວບໍ່ທັນໄດ້ກິນບາດນີ້. ກິນ ກິນແລ້ວ ບໍ່ມີຜູ້ປ້ອນ ບໍ່ມີຜູ້ຍິນໃຫ້. ເຂີນນະ ເຂີນແຫຼະ ເຂີນແມ່ບຸນ. ເຂີນຢ່າດອກ ນຸ່ງສົ້ງຂາຍາວຢູ່. ມັນກໍໃຫ້ປ້ອນ ປ້ອນແລ້ວເນາະ. ຕອນນີ້ເພິ່ນກຳລັງ ເອົ້າ ມັນແດດໄດ້ຫຼາຍ ກິນນ້ຳເປັບຊີອີກ ແລ້ວມານັ່ງລົມກັນກ່ອນພີ່ນ້ອງເອີຍ. ຈັ່ງໃດແມ່ບຸນກໍອອກເມືອແລ້ວນີ້. ຊ່າງເພິ່ນມາແຕ່ເຊົ້າບໍ່ ແຕ່ລະມື້ເຕັ້ນ? ຫຶ? ເຊົ້າບໍ່? ເຊົ້າຢູ່. ເພິ່ນມາຈັກໂມງ? 6 ໂມງເຊົ້າ. 6 ໂມງ 7 ໂມງ 7 ໂມງ. ບັດເລີກໄດ້ຈັກໂມງບາດນີ້? 5 ໂມງ. 5 ໂມງ. ຄ່ຳ 6 ຄ່ຳແລ້ວ 6 ໂມງ. ຕາເວັນຕົກດິນ. ເພິ່ນເມືອແຕ່ລະມື້ນະ. ເພິ່ນນອນພີ້ບໍ່? ເພິ່ນຢູ່ ເພິ່ນກໍນອນພີ້ບໍ່? ເພິ່ນມານອນພີ້ເອົາພີ່ນ້ອງເອີຍ ວ່າເພິ່ນກໍຄິດຮອດທ່ຽວເນາະ. ນີ້ແຫຼະແມ່ບຸນຈັ່ງມາທຸກມື້ບໍ່ໄດ້ ແຕ່ຊ່າງລາວຫາຫຼັກໜຶ່ງເນີຍັງບໍ່ທ່ຽວ. ນ້ຳມັນມັນແພງລາວວ່າ. ຄືແມ່ບຸນໄດ້ເຕີມ 1 ລ້ານໜຶ່ງມາບ້ານເຈົ້າ ບັດມື້ໃດບໍ່ໄດ້ມາ ແມ່ນມື້ນັ້ນບໍ່ໄດ້ເຕີມນ້ຳມັນເດີ. ໂດຍ. ມື້ວານນີ້ນະ ໝໍ້ໄຟມັນຕາຍ ມື້ວານນີ້ ມື້ໜ້າບໍ່ມີນ້ຳມັນ ບໍ່ມີເງິນເຕີມນ້ຳມັນເລີຍ. ໂອ້ຍ ແມ່ບຸນບໍ່ເຫັນມາກໍໂທໄປແລ້ວເຮີ້ຍ ບຸນໄປໃສຄືວ່າມິດສະໝ້ອຍນະ. ພີ່ນ້ອງເອີຍ ໝໍ້ໄຟຕາຍຕິດບໍ່? ເປີດຈັກບໍ່ໄດ້ຕິ? ແມ່ນ ເປີດຈັກບໍ່ໄດ້ວ່າ ເປີດແລ້ວມິດອິມຊິມຢູ່ ມິດອິມຊິມ ອິດ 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 ອິດ. ອ້າວ ວ່າຊິມາຈອບເບິ່ງຊ່າງວານນີ້ ຕິດບໍ່ໄດ້ ກໍເລີຍເອົາໄປໃສ່ໃໝ່ເມື່ອວານນີ້ນະ. ເປັນແນວໃດເຈົ້າ ປານນີ້ ຊິແລ້ວແລ້ວໃດ? ຫຶ? ເປັນແນວໃດຕອນນີ້ຄວາມຮູ້ສຶກ? ຄວາມຮູ້ສຶກກໍດີໃຈ. ດີໃຈ ແມ່ບຸນເອີຍ ດີໃຈ. ບໍ່ຄິດບໍ່ຝັນວ່າເພິ່ນຊິຊ່ອຍຫຼາຍປານນີ້ນະ. ຕອນແຕ່ກີ້ເຈົ້າຄິດວ່າເພິ່ນຊິຊ່ອຍເຈົ້າສ່ຳໃດ? ເຈົ້າກະໃນໃຈນະ? ບໍ່ຮູ້ເລີຍ. ກະບໍ່ຮູ້. ໂດຍ ຄິດວ່າເພິ່ນຊ່ອຍສ່ຳໃດກໍເອົາສ່ຳນັ້ນ. ເຮົາກໍຊິຫາໃຊ້ ຄອຍຫາໃຊ້. ຄວາມຄິດຕອນນັ້ນຫະ? ໂດຍ. ເພິ່ນຊ່ອຍສ່ຳໃດກໍເອົາສ່ຳນັ້ນ. ໂດຍ. ເຫັນເພິ່ນຊ່ອຍຊື້ເສົາໄວ້ ເຮົາກໍດີໃຈ. ຄິດວ່າເພິ່ນຊ່ອຍສ່ຳນີ້ ເຮົາຄິດຊິຫາ ຄອຍຫາໃຊ້ຫັ້ນນະ ເຖິງວ່າຊິບໍ່ໄດ້ກໍຄອຍຫາ ຊິພະຍາຍາມຄອຍຫາເອົາ. ຊິພະຍາຍາມເອົາ. ໂດຍ ແລ້ວເພິ່ນຊ່ອຍຫຼາຍປານນີ້ກໍດີໃຈ. ບໍ່ຄິດບໍ່ຝັນວ່າເພິ່ນຊິຊ່ອຍເລີຍໃດ໋. ນີ້ແຫຼະເພິ່ນວ່າຄົນເຮົາເນາະ ເພິ່ນຊ່ວຍເພາະຫຍັງ? ເພາະເພິ່ນອີ່ຕົນເຈົ້າ ເພິ່ນຈຶ່ງຊ່ອຍ. ເພິ່ນອີ່ຕົນເຈົ້າ ແລ້ວກະເຮືອນຊານກະບໍ່ມີຢູ່ບໍ່ມີເຊົາ ແມ່ກະໂຊ ບັດນີ້ເພິ່ນກະເລີຍວ່າ ເອົ້າ ຈັ່ງໃດກະຊິຍື່ນມືເຂົ້າມາຊ່ວຍ. ເພາະຫຍັງ? ເພາະວ່າຢາກໃຫ້ເຈົ້າມີບ່ອນເພິ່ງພາອາໄສ ມີບ່ອນຢູ່ບ່ອນນອນ. ເຮົາກໍບໍ່ຮູ້ວ່າຄືເຈົ້າແນ່ນີ້ ມີແຕ່ຢູ່ກັບແມ່ກໍຍັງຢູ່ເຮືອນຮ້າງເຮືອນເພ. ເພິ່ນກໍເລີຍອີ່ຕົນເຈົ້າຫັ້ນແຫຼະ ວ່າເຈົ້ານີ້ສ່ຳກັບວ່າເປັນເສົາຫຼັກຂອງແມ່ ກໍວ່າແມ່ນ ແມ່ຢູ່ ແຕ່ວ່າແມ່ເຈົ້າເພິ່ນເຮັດຫຍັງບໍ່ໄດ້ ເຈົ້າກໍເພິ່ງເພິ່ນບໍ່ໄດ້ ໄດ້ແຕ່ເອີ້ນຄຳວ່າແມ່ ແລ້ວກໍໃຫ້ຄວາມຮັກແພງເຮົາຂຶ້ນມາແຕ່ລະມື້ ເພິ່ນເຫັນ ເຮົາເຫັນເພິ່ນ ເຮົາກໍມີແຮງ. ແຕ່ເຮົາຊິຮູ້ວ່າເພິ່ນຊິຢູ່ນຳຮອດມື້ໃດບາດນີ້. ນັ້ນແຫຼະ ຮັກເພິ່ນຫຼາຍໆເດີ. ບໍ່ແມ່ນວ່າເຮັດເຮືອນແລ້ວຖິ້ມໃຫ້ລາວຢູ່ຂໍຮ້ອງ ມື້ເຊົ້າຄານທົ່ວກາງເຮືອນ ພໍແຮງໄດ້ລູກບໍ່ຢູ່. ຢູ່ເຮືອນຢູ່ຊານກ່ອນ ຢູ່ ບໍ່ໄດ້ຫ້າມດອກ ຫາເງິນກໍຄະແນນໃຫ້ມັນໄດ້. ບໍ່ແມ່ນວ່າຫາແລ້ວໄປໃຊ້ຄວາມເພີດເພີນຄືແຕ່ກີ້ນະ ບໍ່ເອົາ. ຮູ້ຈັກແລ້ວລະວ່າ ບາດນີ້ວ່າມັນເປັນຈັ່ງໃດ ຊີວິດຕົວເອງມາຢູ່ແບບນີ້. ໂດຍ. ໂດຍ ແລະ ຊິມີຫຍັງເວົ້າຕໍ່ຢູ່ວ່າ ໃດຊິຟັງນີ້ ເວົ້າໃຫ້ຟັງນີ້. ບໍ່ ຊິຕັ້ງໃຈເຮັດຫ້ອງນ້ຳ. ແລ້ວເຮົາຊິຕັ້ງໃຈບໍ່ເຮັດຄືເກົ່າຫັ້ນນະ ຊິເລີ່ມຕົ້ນໃໝ່ ແລ້ວກະອັນນັ້ນໃໝ່ ຕັ້ງເນື້ອຕັ້ງໂຕໃໝ່. ຕັ້ງໂຕໃໝ່ ສ້າງເນື້ອສ້າງໂຕໃໝ່. ໂດຍ. ແມ່ບຸນກໍຊິບໍ່ຖາມດອກ ທີ່ຜ່ານມາເຈົ້າເຈີຫຍັງແດ່ ເຈົ້າພໍ້ຫຍັງແດ່ ມັນເປັນແນວໃດຊີວິດເຈົ້າ ແຕ່ແມ່ບຸນທັນໄດ້ມາພໍ້. ຕອນນີ້ແມ່ບຸນໄດ້ມາພົບມາພໍ້ເຈົ້າ ກໍເລີຍຢາກຕັກຢາກເຕືອນເຈົ້າ ຢາກບອກຢາກສອນ. ເຈົ້າຊິເກັບໄປໃຊ້ ຫຼືຊິບໍ່ໃຊ້ ຊິຟັງຫຼືບໍ່ຟັງກໍແລ້ວແຕ່ ສິ່ງທີ່ວ່າແມ່ບຸນແນະນຳມາ ກະເຈົ້າກໍຮູ້ວ່າແມ່ບຸນຫວັງດີ ຢາກໃຫ້ເຈົ້າມີກິນມີໃຊ້ ຢາກໃຫ້ເຈົ້າເປັນຄົນຮູ້ຜູ້ດີ. ຄັນເຈົ້າເຮັດບໍ່ດີນະ ແມ່ບຸນກໍບໍ່ເຂົ້າມາຫາເຈົ້າດອກ ຄັນເຈົ້າບໍ່ຟັງຫະ. ໂດຍ. ຮູ້ຈັກລະຫວາ ຄົນເຮົາ. ໂດຍ. ນີ້ແຫຼະ ແມ່ບຸນຈຶ່ງບອກ. ຄັນວ່າບອກແລ້ວວ່າ ໂອ້ ຄຳນີ້ແມ່ບຸນບອກນີ້ ບໍ່ເອົາໄປໃຊ້ດອກ ມັນບໍ່ມີປະໂຫຍດ ກໍບໍ່ຕ້ອງເອົາ. ຄັນວ່າແມ່ບຸນບອກເຕືອນແລ້ວ ແມ່ບຸນບອກທຸກສິ່ງທຸກຢ່າງທີ່ລາວບອກຜ່ານມານີ້ ລາວບອກນີ້ດີເນາະ ລາວເວົ້ານີ້ ຄຳທີ່ລາວເວົ້ານີ້ມັນດີເນາະ ເຈົ້າກໍເອົາໄປພັດທະນາຕົວເອງ ເອົາໄປໃຊ້. ຄັນຄິດວ່າທີ່ແມ່ບຸນບອກ ອັນນີ້ແມ່ບຸນບໍ່ບອກເດ້ ເພາະວ່າແມ່ບຸນບອກເບິດແລ້ວ ຈຳໄດ້ຢູ່ລະຫວາ. ໂດຍ. ນັ້ນລະ ເຈົ້າກໍເກັບໄປໃຊ້ ຄັນໂຕໃດມັນດີ. ແມ່ບຸນບອກແລ້ວ ໄປເບິ່ງແລ້ວມັນກໍແມ່ນຄວາມໄດ້ແຫຼະ. ນັ້ນແຫຼະ. ເຫັນອັນ ໂດຍ. ລູກແມ່ບຸນບອກກໍແມ່ນຄວາມແມ່ບຸນ. ໂດຍ. ແມ່ກໍເປັນຫ່ວງເປັນໃຍແລ້ວບໍ່ໃຫ້ເຮັດ. ເຮົາທຸກຢູ່ແລ້ວ ເຮົາຕ້ອງສ້າງເນື້ອສ້າງໂຕເຮົາ ເຮົາຊິໃຫ້ໃຜຫາມາໃຫ້ເຮົາ? ຄັນວ່າສົມມຸດເນາະ ຕໍ່ໄປອະນາຄົດຂ້າງໜ້າ ເຮົາຕ້ອງມີຄອບມີຄົວ ມີລູກມີເຕົ້າ ຖ້າເຮົາເຮັດໃນສິ່ງທີ່ບໍ່ດີ ເຮົາຊິບອກສອນລູກເຮົາໄດ້ບໍ່ບາດນີ້? ໂດຍ. ນັ້ນແຫຼະ ເຮົາ ແມ່ບຸນບອກຫັ້ນຫຼາຍອັນຫຼາຍຢ່າງ ເອົາມາຄິດລະໂຄດດີເລີຍ. ນັ້ນແຫຼະ ນັ້ນແຫຼະ ເຈົ້າຕ້ອງຄິດວ່າ ໂອ້ຍ ໂຕນີ້ມັນບໍ່ດີເນາະ ໃຜຊິຊວນ ຂ້ອຍກະຢ່າ ຂ້ອຍບໍ່ເອົາ ເອົາໂລດ. ແຕ່ກ່ອນນະ ເຮົາຄິດຍັງບໍ່ໄດ້ສ່ຳນີ້ເລີຍໃດ໋. ແຕ່ດຽວນີ້ນະຄິດໄດ້. ແມ່ບຸນບອກແລ້ວ ໄປຄິດເບິ່ງແລ້ວ ເຫັນເຂົາເຈົ້າກະແມ່ນ. ນັ້ນແຫຼະ ນັ້ນແຫຼະ. ແຕ່ກ່ອນຫັ້ນນະ ເຮົາຍັງບໍ່ໄດ້ຄິດໄດ້ສ່ຳນີ້ເລີຍ. ນັ້ນແຫຼະ. ແມ່ບຸນບອກແລ້ວເອົາມາຄິດເບິ່ງກະດີ. ດີແລ້ວ. ນັ້ນແຫຼະ ນັ້ນແຫຼະ ເຮົາໃຫຍ່ແລ້ວ ເຮົາບໍ່ໄດ້ນ້ອຍ ເຈົ້ານະໃຫຍ່ແລ້ວ ອາຍຸ 20 ປາຍປີແລ້ວ ເຮົາຄວນທີ່ວ່າຊິເປັນຕົວເພິ່ງໃຫ້ທັງນ້ອງທັງຕົວເອງ ແມ່ເຮົານະ ເຈົ້າກໍຄືຮູ້ຄືເຫັນ. ແຕ່ກ່ອນຫັ້ນນະ ກໍບໍ່ໄດ້ຢູ່ນຳລາວຫັ້ນເດ ກໍບໍ່ຮູ້ວ່າລາວໃຊ້ຊີວິດແບບໃດ ມີແຕ່ໂທຫານະ ໂທຫາ ເປັນແນວໃດ ກິນເຂົ້າແລ້ວບໍ່ ເຮັດຫຍັງຢູ່ແຕ່ລະມື້ ສອງສາມມື້ແລ້ວໂທຫາ ລາວກໍວ່າ ໄດ້ກິນຢູ່ ມີເຂົ້າກິນຢູ່ຊີ້ນະ ບໍ່ໄດ້ມາໃຊ້ຊີວິດກັບລາວ ກໍເລີຍວ່າບໍ່ຮູ້ວ່າລາວກິນຢູ່ແບບໃດ ກໍໂທຫາຊື່ໆ ບໍ່ໄດ້ມາເບິ່ງ ບໍ່ໄດ້ມາແຍງເຮົາກະເນາະ ເຮົາກະຫາເງິນຫາ ຕອນນັ້ນນະລຳບາກ ລຳບາກແບບເງິນ 1,000 ກະຄັນບໍ່ຫານະກະບໍ່ໄດ້ ຕອນແມ່ບຸນຍັງບໍ່ໄດ້ເຂົ້າມານະ ຊີວິດນະລຳບາກແຮງໆ ແຕ່ວ່າເອື້ອຍກໍມີຄອບຄົວ ຂໍເງິນ 1,000 ຫຼືບໍ່ໃຫ້ນະ ເຂົາມີອັນເງິນນະເຕັມກະເປົາ ແນມເຫັນແລ້ວຂໍເງິນນຳເອື້ອຍ 1,000 2,000 ຍັງບໍ່ໃຫ້ ໂອ້ ເຈັບໃຈແລ້ວບັດນີ້ ຈົນຄິດໄດ້ປານນັ້ນ. ນັ້ນແຫຼະ ນັ້ນແຫຼະ ເຮົາຈັ່ງເປັນມົກເປັນໃຈ ບັດນີ້ທີ່ຜູ້ໃຫຍ່ເພິ່ນຊ່ວຍເຈົ້າ ກໍຍ້ອນເພິ່ນອີ່ຕົນນີ້ແຫຼະ ໃຫ້ເຈົ້າຄິດວ່າຜູ້ໃຫຍ່ໃຈດີນີ້ ເຊື້ອຊາດເຮົາກໍບໍ່ແມ່ນ ສາຍເລືອດເຮົາກໍບໍ່ແມ່ນ ເພິ່ນຍັງມາຊ່ວຍເຮົາ ເຈົ້າຕ້ອງພັດທະນາຕົວເອງ ເພິ່ນຊ່ວຍໃຫ້ເຮົາລຸກຂຶ້ນມາມືນຕາອ້າປາກໄດ້ ມີເຮືອນມີຊານຢູ່ ເຮົາຕ້ອງເຮັດໃຫ້ເຮົາເປັນຜູ້ໃຫຍ່ ບໍ່ໃຫ້ເປັນເດັກນ້ອຍຫຼຸດລົງ ເພິ່ນເອົາເຮົາຍ່າງແລ້ວ ບັດນີ້ເຈົ້າຕ້ອງຍ່າງຂຶ້ນມາ ແຕ່ກີ້ເຈົ້າລົ້ມ ບັດນີ້ເພິ່ນເຮັດໃຫ້ເຈົ້າຍ່າງໄດ້ ເຈົ້າຕ້ອງ ໃຜຊິເຮັດຫຍັງກະຢ່າ ຂ້ອຍບໍ່ເອົານຳ ຖ້າຊວນໄປໃນສິ່ງທີ່ດີ ຂ້ອຍກະໄປ ເພິ່ນຍັງວ່າ ມີໝູ່ນະ ບໍ່ຈຳເປັນຕ້ອງມີຫຼາຍ ມີໜ້ອຍກະໄດ້ ຂໍໃຫ້ມັນດີ ແມ່ນລະຫວາ? ໂດຍ. ໝູ່ກິນນີ້ຫາງ່າຍ ໝູ່ທີ່ຊິຕາຍນີ້ມັນຫາຍາກ ໝູ່ກິນນີ້ຄັນເຮົາມີ ໂອ້ຍ ວ່າເອີຍ ເອົາເດີ ບາດນີ້ຍາມເຮົາບໍ່ມີແລ້ວ ບາດນີ້ເຈົ້າຕົກອັບມາ ບາດນີ້ເຈົ້າໄປຫາໝູ່ ບໍ່ມີຜູ້ຊ່ວຍເຮົາເດ້. ໂດຍ. ເລື່ອງໝູ່ນີ້ຄົບໄດ້ ແຕ່ໃຫ້ມັນພໍພຽງ ໃຫ້ມັນຢູ່ໃນຂອບເຂດ ແມ່ນລະຫວາ ແມ່ບຸນວ່າ? ແມ່ນ. ແມ່ບຸນບໍ່ໄດ້ວ່າບໍ່ໃຫ້ເຈົ້າ ບໍ່ໃຫ້ມີໝູ່ມີພວກ ມີໄດ້ ແຕ່ຄົບໝູ່ທີ່ເຂົາຈິງໃຈກັບເຮົາ ຄືມື້ນີ້ຄົນຈິງໃຈລະມັນຫາຍາກ ໝູ່ຄືກັນ ແມ່ບຸນຜ່ານມາເບິດແຫຼະ ປະສົບການ ແມ່ບຸນຈັ່ງມາບອກເຈົ້າໄດ້ ແມ່ບຸນກໍເອົາມາຈາກໃສ ຄຳບອກຄຳສອນ ແມ່ບຸນກໍເອົາມາຈາກຜູ້ໃຫຍ່ ພໍ່ຮັກ ແມ່ຮັກ ອ້າຍຮັກ ເອື້ອຍຮັກ ເພິ່ນມານຳແນະນຳແມ່ວ່າ ຈັ່ງຊັ້ນຈັ່ງຊີ້ເດີ ແມ່ຮັກ ເພິ່ນສອນມາ ເອື້ອຍຮັກ ເພິ່ນສອນມາ ຜູ້ໃຫຍ່ໃຈດີທີ່ເພິ່ນໃຫ້ແມ່ເປັນສະພານບຸນໃຫ້ ເພິ່ນກໍບອກກໍສອນແມ່ຄືກັນ ແມ່ກໍເອົາມາໃຊ້ ແມ່ຈັ່ງເຮັດໄດ້ ແມ່ກໍຈຳເອົາຄຳເພິ່ນບອກ ແລ້ວມາບອກເຈົ້າຕໍ່ບາດນີ້. ໂດຍ. ແມ່ນລະຫວາ ສົມມຸດວ່າ. ໂດຍ. ເອົາ ມານັ່ງລົມກັນປະມານນີ້ແຫຼະພີ່ນ້ອງເອີຍ ບອກທາງນ້ອງເພິ່ນນຳ ລາງເທື່ອກະຖ່າຍ ມີແຕ່ອັບເດດ ບາງເທື່ອກະບໍ່ໄດ້ຄ່ອຍລົມກັນ ມີແຕ່ຜ່ານໆໄປ ບັດມີໂອກາດກະນັ່ງລົມກັນ ບອກກັນ ບອກນ້ອງເພິ່ນ ບອກຄຳໄປຄຳມາກະຄຳເກົ່າຫັ້ນແຫຼະ ເພາະຫຍັງ ເພາະຢາກໃຫ້ ຄັນວ່າ ຄືເພິ່ນເວົ້າແຫຼະ ຂອງກິນບໍ່ກິນມັນກະເນົ່າ ຂອງເກົ່າບໍ່ເລົ່າບໍ່ບອກມັນກະລືມ ເຮົາບອກເຮົານັ້ນໄປ ເຂົາກະຊິຈຳໄດ້ຊີ້ນະ ລາງເທື່ອພໍ່ເຖົ້າແມ່ເຖົ້າ ພໍ່ແມ່ບອກຢູ່ ແຕ່ວ່າບອກໄປຄົນລະຢ່າງ ຄືສາວບຸນຄືກັນ ພໍ່ແມ່ເຄີຍບອກເຄີຍສອນບໍ່ ເຄີຍບອກ ແຕ່ບອກໄປຄົນລະຢ່າງ ຄືຮູ້ຈັກຜູ້ໃຫຍ່ໃຈດີເພິ່ນນີ້ ເພິ່ນກໍສອນເລື່ອງວຽກເລື່ອງງານຝ່າຍນີ້ ພໍ່ແມ່ເຮົາກໍສອນເລື່ອງເຮັດໄຮ່ເຮັດນາ ບໍ່ມີພໍ່ບໍ່ມີແມ່ແລ້ວ ເຮັດໄຮ່ເຮັດນາກິນເດີ ຄັນຢາກກິນເຂົ້າ ເພິ່ນກໍສອນໄປຄົນລະແບບລະຢ່າງພີ່ນ້ອງ ມັນບໍ່ແມ່ນຄືກັນເນາະ. ເອົ້າ ປະມານນີ້ແຫຼະ ຜູ້ເວົ້າຫຼາຍຊ່າງກໍຕຶງຕັງຕຶງຕັງຢູ່ພີ່ນ້ອງເອີຍ ໃກ້ຊິແລ້ວແລ້ວແຫຼະ ມື້ອື່ນນີ້ບໍ່ໄດ້ມາເດີ ມີຫຍັງກໍຄືແມ່ບຸນບອກແຫຼະ ຖ່າຍໃຫ້ເບິ່ງແດ່ ຢາກເຫັນເດ້ ແມ່ບຸນກໍໄດ້ ບໍ່ໄດ້ມາ ວ່າຊ່າງເພິ່ນເຮັດຮອດໃສ ກະຖ່າຍເບິ່ງ ກໍຖ່າຍວິດີໂອພີ່ນ້ອງ ທີ່ວິດີໂອເອົາລົງໄປໃຫ້ເບິ່ງໃນເພຈນະ ແມ່ນທາງນ້ອງລາວຖ່າຍແລ້ວສົ່ງໃຫ້. ຖ່າຍແລ້ວແດດນະບໍ່ຈັກແຈ້ງປານໃດ. ແຈ້ງ ບັດເວລາເຮົາອອກແລ້ວ ຕອນເຈົ້າຖ່າຍມັນບໍ່ແຈ້ງ ບັດເວລາເຮົາເອົາລົງມັນກໍແຈ້ງ ເຈົ້າກໍເຮັດຫຍັບໆອອກໄປ ຊ່ວງແລງໆແດດອ່ອນກໍຖ່າຍ. ແມ່ບຸນແຊັດມາເທົ່າໃດ 12 ໂມງ ຖ່າຍແລ້ວເປັນມົວໆຢູ່ ແມ່ບຸນແດດສ່ອງຢູ່. ຕອນເຊົ້າເດ້ກໍແຊັດບອກແລ້ວເນາະ ຕອນເຊົ້າມາ ຕອນບໍ່ແດດເຈົ້າກໍຖ່າຍເອົາຕອນເຊົ້າ. ເອົາ ປະມານນີ້ພີ່ນ້ອງເນາະ ຈັ່ງໃດກໍຂອບຄຸນທຸກຄົນທີ່ເຂົ້າເບິ່ງເຂົ້າຊົມເນາະ ຄອຍໃຫ້ກຳລັງໃຈ ກໍຂອບຄຸນຜູ້ໃຫຍ່ໃຈດີ ນົບມືນຳອີ່ຫຼ້າທຸກທ່ານເນາະ ທີ່ວ່າໄວ້ວາງໃຈໃຫ້ເປັນສະພານບຸນໃຫ້ເດີເນາະ ຂອບຄຸນ ຂອບຄຸນຫຼາຍໆ ທີ່ເມດຕາສົງສານທາງຄອບຄົວນ້ອງເຕັ້ນເນາະ ຄວາມຝັນໃກ້ຊິເປັນຈິງແລ້ວພີ່ນ້ອງເອີຍ ກໍ່ເຮືອນກໍໃກ້ຊິສຳເລັດເສັດສິ້ນແລ້ວແຫຼະເນາະ ລຸ້ນໄປພີ່ນ້ອງ ຕິດຕາມໄປນຳກັນວ່າເຮືອນນ້ອງເຕັ້ນນີ້ຊິແລ້ວຊ້າຫຼືໄວ ກໍຂຶ້ນຢູ່ກັບຜູ້ໃຫຍ່ໃຈບຸນເນາະ ທາງສະບຸນກະແນະນຳ ຕາງໜ້າທາງຜູ້ໃຫຍ່ໃຈບຸນ ແລ້ວກໍໃນນາມຕາງໜ້າທາງຄອບຄົວນ້ອງເຕັ້ນ ກໍດີໃຈທີ່ຜູ້ໃຫຍ່ເພິ່ນໄວ້ວາງໃຈເນາະ. ຈັ່ງໃດມື້ນີ້ກໍຂໍຈົບກ່ອນພີ່ນ້ອງ ມື້ໜ້າຈັ່ງຊິມາໃໝ່. ມື້ນີ້ສຳບາຍດີເດີ. ສະບາຍດີ. ບາດນີ້ລຸກຂຶ້ນ. ໂອ້ ທາງຊ່າງກໍໄດ້ກຳລັງພີ່ນ້ອງເອີຍ ເມືອໄດ້ຊ່າງເອີຍບາດນີ້. ໂດຍ ເອົາ ມື້ໜ້າຊິມາໃໝ່ພີ່ນ້ອງເອີຍ ມື້ນີ້ເມືອກ່ອນ.